ໃຊ້ຊ່າງເຮົາໄປໃສເບິດອັນນະ? ອ້າວ ພໍ່ຕູ້ ໂອ້ຍເນາະ ນີ້ເຈົ້າຂອງເຮືອນເດ້ນີ້ພີ່ນ້ອງເອີຍ. ນີ້ເຈົ້າຂອງເຮືອນເດີພີ່ນ້ອງເອີຍ ນີ້ພໍ່ຕູ້ນີ້ແຫຼະນີ້. ເອົາ ເອົາ ກະແລັມ ກະແລັມ ເອົາອັນ ລອງເບິ່ງ ເອົາສີໃດ? ໃຊ້ອີກ ແມ່ເຈົ້າຜູ້ໜຶ່ງເດ້ຫະ. ລາວໄປ ບໍ່ຢູ່ບໍ່? ໂດຍ. ໂອ້ຍ ໄດ້ຮອດ 20 30 ແຜ່ນພຸ້ນນີ້ ໃຫຍ່ຊ້ຳນີ້. ໄດ້ບໍ່? ໄດ້ 30 ບໍ່? ນີ້ ຢ້ານບໍ່ຮອດ. ບໍ່ ຄັນໜ້າ 20 ນັ້ນໄດ້ຫຼາຍແຜ່ນຢູ່ລະ ກັບໂຕນັ້ນ ໜຶ່ງ ສອງ ສາມ ສີ່ ສີ່ປ່ອງ ເອົາສີ່ປ່ອງຊະເນາະ. ຊິປິດກັ້ນເບິດເລີຍພີ່ນ້ອງເອີຍ ຈະປິດກັ້ນເບິດເລີຍ ແບບວ່າບໍ່ເຮັດ ຈະແຕກຕ່າງຄືເຮືອນທາງບ່າວຕະໂລະແດ່ຈັກໜ້ອຍ ເພາະວ່າຄືຂ້າງໜ້ານີ້ ເຮົາຂຶ້ນມານີ້ຊິໃສ່ໜ້າຕ່າງ ແຕ່ວ່າຈະປິດກັ້ນ ແຕ່ວ່າຊິເຮັດປະຕູໃຫ້ ເອົາຄ້າຍໆວ່າເຮັດ ມັນຊິຍົກຕົວຢ່າງຄືສອງຫ້ອງຫັ້ນແຫຼະເນາະ. ໂດຍ ແຕ່ວ່າສອງຫ້ອງກະຄື. ໂອ້ ມີຫຍັງນີ້ ແລ້ວແຫຼະ ແລ້ວແຫຼະ ຂຶ້ນນອນໄດ້ເລີຍໄດ໋ນີ້ເນາະ. ໂອ້ ພໍ່ຕູ້ ໄປ ຂຶ້ນແລ້ວບໍ່? ເອີ ປູ ປູສາດ ໂອ້ ໄວດີນີ້ພີ່ນ້ອງເອີຍເນາະ. ເບິ່ງ ຫຍັບເຂົ້າມາອີກຈັກໜ້ອຍກໍໄດ້ນີ້ ເບິ່ງໃກ້ໆນີ້ພີ່ນ້ອງເອີຍ. 4 ຄູນ 5 ເນາະ ຖືວ່າຂະໜາດນີ້ພໍດີພໍງາມ ບໍ່ໃຫຍ່ບໍ່ເກີນເນາະ ຕາມງົບຕາມປະມານ. ອັນນີ້ກໍພີ່ນ້ອງເນາະ ມື້ເຊົ້ານີ້ ໂອ້ຍ ພີ່ນ້ອງເອີຍເນາະ ກ່ອນອື່ນຂໍໂທດຂໍອະໄພຫຼາຍໆເນາະ ອັນຟ້າວແດ່ພີ່ນ້ອງເອີຍເນາະ ເພາະວ່າຢ້ານ ອັນນ່າ ທາງຍາດພີ່ພີ່ນ້ອງທີ່ເພິ່ນມາຍໍເຮືອນນີ້ ຢ້ານເພິ່ນລໍກັບເຂົ້າກັບນ້ຳບໍ່ທັນ ກໍເລີຍແບບ ຍຸກແລ້ວເລີຍແມ່ນປິດຄລິບແລ້ວເມືອເລີຍນະພີ່ນ້ອງເອີຍເນາະ. ຢ້ານບໍ່ທັນ ກໍເລີຍເອົາ ດຽວຮອບນີ້ກໍເຮົາກັບເຂົ້າມາໃໝ່ອີກບາດນີ້ພີ່ນ້ອງເນາະ. ກະເວລາກໍປະມານບ່າຍ 3 ໂມງ ຟ້າຝົນກໍບໍ່ໄດ້ຕົກເນາະ ຖືວ່າໂອເຄຢູ່ພີ່ນ້ອງເອີຍ. ຖະໜົນທາງເຂົ້າມາກໍເນາະ ມາເຫັນແລ້ວກໍເບິ່ງພີ່ນ້ອງເອີຍ ໃສ່ຂໍ້ສອງ ໃສ່ຕັ້ງຂີ້ນົກຂີ້ຍົວ ອໍ ໄວດີນີ້ເນາະ. 10 ມື້ນີ້ຈະວ່າແລ້ວບໍ່ຈັກເນາະ. ເອີ ໂປ່ງຢືນຫັ້ນສອງປ່ອງ ຄັນຫ້ອງປ່ອງໜຶ່ງ. ຈັ່ງວ່າເບິ່ງ ຄັນວ່ານັ້ນ ດຽວຖາມທາງເຈົ້າຂອງເຮືອນລາວອີກເທື່ອໜຶ່ງກໍໄດ້ເນາະ. ຖ້າວ່າຫ້ອງໂຖຂ້າງໃນນີ້ ຄັນວ່າຢາກກັ້ນກໍແມ່ນວ່າໃສ່ບົ້ງຢືນຫັ້ນສອງເນາະ. ສອງ ອັນຂ້າງໜ້ານີ້ໃສ່ລູກຕິ່ງນີ້ເປັນລະບຽງນ້ອຍໆກໍພໍເນາະພໍ່ເນາະ. ເພາະວ່າມັນ ຄັນຊິເວົ້າກໍມັນຈັ່ງເປັນຫ້ອງນອນສອງຫ້ອງ ຫ້ອງໂຖກັບຫ້ອງໜຶ່ງເນາະ. ພໍດີແບບວ່າໃຫ້ທາງນ້ອງລູກຊາຍລາວນີ້ນອນຫ້ອງນີ້ ແລ້ວກະທາງພໍ່ຕູ້ນອນຫ້ອງນັ້ນກໍໄດ້ເນາະ. ເອີ ອາດຈະປະມານນັ້ນແຫຼະຊະພີ່ນ້ອງເນາະ. ເອົາ ດຽວຈັ່ງຄຸຍກັນເນາະ. ເອີ ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ແສບຕາບີບີພີ່ນ້ອງເນາະ. ທາງຊ່າງເຮົານີ້ຊົງຊິຮ້ອນແຮງພີ່ນ້ອງເອີຍ. ມື້ນີ້ກໍເລີຍປ່ຽນມື້ນີ້ເນາະ ປົກກະຕິຊິຊື້ແຕ່ນ້ຳມາ ເອົາເປັນກະແລັມ ເອົາເປັນກະແລັມເຢັນໆດີກວ່າພີ່ນ້ອງເອີຍ. ບໍ່ເຊັ່ນກໍຊື້ມາກິນນຳຢູ່ເດ້. ດຽວໃຫ້ທາງນ້ອງຫຼ້າເພິ່ນແຈກເນາະ ເພາະວ່າບໍ່ເຊັ່ນກໍຊື້ມາຫຼາຍຢູ່ແລ້ວພີ່ນ້ອງເອີຍ. ອໍ ແມ່ນຫຍັງ ເຮັດຫຍັງຫັ້ນນະ ແມ່ເຈົ້າບໍ່? ໂດຍ ຕັດໄມ້. ອໍ ອັນນີ້ໄມ້ກ່ອນ ບັກລົງໄມ້. ໂອ້ຍ ດີໆນີ້ເນາະ ຕ່ຳໆຢູ່. ອໍ ສະແດງວ່າມື້ເຊົ້ານີ້ຕັດໄມ້ຊັ້ນບໍ່? ໂດຍ ມື້ກີ້ນີ້ນະ. ອໍ ຕັດກີ້ນີ້ບໍ່? ມື້ກີ້ນີ້. ເອີ ໂດຍໆ ເອົາຊະ ອັນນ່າ ເອົາ ພໍເອົາຈັບເອົາເດີ ພໍເຈົ້າຈັບເອົາໂລດ ເຮົາຊິໄປແຈກພໍ່ຕູ້ ຄົນລະອັນກໍໄດ້. ໃຊ້ຊ່າງເຮົາໄປໃສເບິດອັນນະ? ເອົາ ພໍ່ຕູ້ ໂອ້ຍເນາະ ນີ້ເຈົ້າຂອງເຮືອນເດ້ນີ້ພີ່ນ້ອງເອີຍ. ນີ້ເຈົ້າຂອງເຮືອນເດີພີ່ນ້ອງເອີຍ ນີ້ພໍ່ຕູ້ນີ້ແຫຼະນີ້. ດຽວພີ່ນ້ອງປ້າລຸງວ່າ ໂອ້ຍ ເດ້ ເຈົ້າຂອງເຮືອນຊານນີ້ແຫຼະພີ່ນ້ອງເອີຍ ທາງພໍ່ຕູ້ນີ້ແຫຼະເນາະ. ເອົາ ຢູ່ດີມີແຮງພໍ່ຕູ້ ກິນເລີຍ ກິນເດີ ເອົາເລີຍ ເອົາເລີຍ. ໃສ່ອີກ ອັນຊ່າງເຮົາຄືວ່າສີ່ຄົນບໍ່? ເອີ ເອົາ ເອີ ມາ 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 ກິນພໍເຢັນໆ ແລະ ພໍໄດ້ມີແຮງເນາະ. ເອົາ ຂອບໃຈ ຂອບໃຈ. ໂດຍ ມັນຮ້ອນພີ່ນ້ອງເອີຍ. ເອົາ ອັນນີ້ດຽວເຮົາຈັ່ງມາພີ້ກ່ອນເນາະ. ໄປ ໂອ້ໂຫ ສູງພີ່ນ້ອງເອີຍເນາະ ເບິ່ງ ງາມເນາະຫຼ້າເນາະ. ໂດຍ ງາມຢູ່ ງາມໆ ພີ່ນ້ອງເອີຍ. ໂອ້ ມັນສູງ ແລ້ວກໍສາມາດອະນາຄົດນີ້ກັ້ນຫ້ອງໃຫ້ພໍ່ຕູ້ກັບແມ່ຕູ້ລາວນີ້ຢູ່ລຸ່ມເລີຍ. ໂດຍ ເພາະວ່າບາງເທື່ອນີ້ຄືເຮົາຮູ້ແຫຼະ ຜູ້ເຖົ້າແບບເພິ່ນບໍ່ແຂງແຮງຂຶ້ນເທິງເຮືອນເນາະ. ໂດຍ ເຮົາກໍ ກັ້ນຫ້ອງໃຫ້ລາວນອນຢູ່ນຸ່ມນີ້ກໍໄດ້. ແຕ່ວ່າເຮືອນນີ້ ດຽວຊິເອົາ ດຽວມາພີ້ກ່ອນ ດຽວເຮົາຊິພູດຄຸຍຊີ້ແຈງນຳກັນເນາະ ພີ່ນ້ອງເນາະ. ສະບາຍດີແມ່ຕູ້. ໂອ້ຍ ເຮັດຫຍັງຫັ້ນນະ? ຕັດໄມ້ລະວ່າ. ໂດຍ. ມົດແດງ ມົດແດງຫຼາຍຢູ່. ເອົາ ເອົາ ກະແລັມ ກະແລັມ ເອົາອັນ ລອງເບິ່ງ ເອົາສີໃດ? ໃສອີກ ແມ່ເຈົ້າຜູ້ໜຶ່ງເດ້ຫະ? ລາວໄປໄຮ່ແລ້ວ. ບໍ່ຢູ່ບໍ່? ໂດຍ. ໄປເສຍຫຍ້າໄຮ່. ໂດຍ ໂດຍ. ເອົາ ໃກ້ຊິແລ້ວແລ້ວນີ້ ຊິໄດ້ຢູ່ເຮືອນໃໝ່ເດີ. ຮັກແພງແມ່ເຖົ້າເດ້ລູກເອີຍ. ໂດຍ ໂດຍ ຮັກແພງ ຮັກແພງຫັ້ນແຫຼະ ຮັກແພງແລ້ວນີ້ ຈັ່ງເຮັດເຮືອນໃຫ້ນີ້ເນາະ. ໂອ້ ຄັນບໍ່ຮັກແພງນີ້ ໂອ້ ບໍ່ໄດ້ເຮືອນຊານໄດ໋. ລຳບາກ. ໂດຍ. ເນາະ ພີ່ນ້ອງເອີຍ ເອົາ ໂດຍ ໂດຍ ເອົາ ຫັ້ນແຫຼະ. ມາທາງນີ້ກ່ອນບາດນີ້ເນາະ ມາລະ ມາພີ່ ກວດອັນນີ້ກັນເນາະ. ອັນນີ້ທາງອັນ ສະບາຍດີລະ. ສະບາຍດີ. ໂດຍ ເອົາ ກະທາງຜູ້ເປັນເມຍເນາະ ໂດຍ ນ້ອງນີ້ແຫຼະພີ່ນ້ອງເອີຍ. ເອົາ ພໍ່ຊຽງເອົາກະແລັມມາຝາກ ເລືອກເອົາໂລດເນາະ. ຂອບໃຈເດີ. ໂດຍ. ອໍ ດີໆເນາະ ຊ່ອຍກັນດີພີ່ນ້ອງ. ໂດຍ ແລະໝ່ອງມັນ ໃຫ້ມັນແປນເນາະ ກະຍົງຂະຫຍະປັດກວາດ ແລ້ວກະໃຫ້ມັນແຫ້ງ ແລ້ວກະຈູດເອົາເນາະ. ໂດຍ. ໃຫ້ມັນຕອນແລງໆຈັ່ງຈູດ. ໂອ້ຍ ອັນນີ້ເສດໄມ້ເສດຕອກ ອັນວ່າມ້າງອອກເຮືອນເກົ່ານີ້. ໂດຍ. ປ້ອ ມັນຍັງຕັດໄມ້ໃໝ່ບໍ່ນະ? ໂດຍ ຕັດເມື່ອກີ້ນີ້. ໂອ້ ເປັນໄມ້ບ່າຊ້ຳອັນນີ້ເນາະ. ໂອ້ ໄມ້ບ່ານີ້ ໂອ້ ເຮັດໄມ້ເສັ້ນ ຫຼືວ່າເຮັດແປ້ນນີ້ກໍໄດ້ເດ້ນີ້ເນາະ. ງາມເດ້ ໂດຍ ພີ່ນ້ອງເອີຍເນາະ. ເພາະວ່າເຮັດແປ້ນຊິໃສ່ເຮືອນຫຼັງນີ້. ໂດຍ. ອັນໃຜຊະນີ້ ຜູ້ນີ້ນະ? ເອື້ອຍຄົນຢູ່ບ້ານນີ້. ເພິ່ນມາຊ່ອຍວຽກບໍ່? ບໍ່ ເອົາມາເອົາພື້ນ. ເອົາມາເອົາພື້ນ. ໂດຍ. ໂອ້ ອາສາມີອັນນັ້ນຢູ່ ເອົາເອື້ອຍ ເອົາແປະກັນ ອາກາດມັນຮ້ອນມັນອ້າວ. ໂອ້ຍ ເອົາ ໂອ້ ເຮັດໃຫ້ກະແລັມເຮົານີ້ເຜື່ອແຜ່ພີ່ນ້ອງເອີຍເນາະ ຍັງເຫຼືອຢູ່ສອງ. ເອົາ ໂອເຄ ດຽວໃຫ້ທາງເຈົ້າຂອງກ້ອງກ່ອນບາດນີ້. ໂດຍ ຂອບໃຈເດີ. ເອົາ ສະບາຍດີທາງອັນ ສະບາຍດີ ພີ່ນ້ອງກ່ອນເນາະ. ເອົາລະ ມື້ເຊົ້ານີ້ຟ້າວໂພດພີ່ນ້ອງເອີຍ ມື້ເຊົ້ານີ້ຟ້າວເລີຍ ໄປສັ່ງກັບເຂົ້າກໍເລີຍ ນັ້ນ ວ່າຊິເຂົ້າມາລະ ພໍດີກະເທີນ ເພາະວ່າຕອນທ່ຽງຍັງຊິເຂົ້າມາຢູ່ດອກວ່າ ກໍເລີຍ ເອົ້າ ມາລອບນີ້ແຫຼະ. ໂອ້ ບໍ່ຕ້ອງກິນເດີ ໂລດເລີຍລະ. ໂດຍ ໂດຍ ໂດຍ. ເພຂອງເຈົ້າເລີຍຮະ ກິນແມ່ ໃຫ້ລາວກິນໂລດລະ. ຈ້າ ນະຕາຈ້າ. ມັນບໍ່ແມ່ນ ມັນຊິເປື່ອຍຫັ້ນນະ ມັນບໍ່ ຈ້າ ແກຊິອັນເປື່ອຍ. ໄປຍ່າງໄປເບິ່ງໄມ້ເພິ່ນກ່ອນກໍໄດ້ ໄປລະ. ໄດ້ ໄດ້. ໄປທາງໃດເຮົາ ໂຄ້ງໄປຊີ້ບໍ່? ໄປ ໄປ ທາງນີ້ກໍໄດ້ເນາະ. ໄປນີ້ໄດ້ບໍ່? ໄດ້ຢູ່. ໄປເບິ່ງນີ້ກ່ອນກໍໄດ້ ໃຫ້ລາວກິນເອົາເດີ ແມ່ຕູ້ ມັນຊິເປື່ອຍ. ໂດຍ. ເອົ້າ ໃຊ່ນະ ບໍ່ກິນບໍ່ນະ? ໃຫ້ລູກຫຼານ. ໂອ້ຍ ເອົາຊະ ເອົານຳມືເຮົານີ້ ເອົາ ເອົາໂລດແມ່. ເອົາ ເອີຍ ເອົາແລ້ວ ເອົາແລ້ວບັດນີ້ ວ່າຊິໃຫ້ລາວກິນລູກຫຼານມາຈັ່ງຊີ້ແຫຼະ ພີ່ນ້ອງເອີຍ ຫ່ວງລູກຫ່ວງຫຼານເນາະ. ໄປ ໂດຍ ໄປພຸ້ນລະລະ. ມີຕະປູບໍ່ ເບິ່ງເດີ. ມີນະ. ໂອ້ ອັນວ່າອັນນີ້ນັ້ນ ຈ້າງເພິ່ນຕັດບໍ່ນີ້ນະ? ບໍ່ ລາວຕັດຊ່ອຍຜູ້ເຮັດເຮືອນນີ້ນະ. ອໍ ຈັກເພິ່ນເອງບໍ່? ແມ່ນ ຈັກຜູ້ຕັດໄມ້ວິກ. ຈັກຄົນໃນບ້ານນີ້ບໍ່? ໂດຍ. ແຕ່ວ່າເພິ່ນຕັດໃຫ້ເນາະ. ໂດຍ. ໂອ້ ໂອ້ ໄມ້ບ່ານີ້ສາມາດຜ່າເຮັດໄມ້ເສັ້ນບໍ່ ຄືໄມ້ແປ້ນລະ? ເຮັດໄມ້ແປ້ນ ໄມ້ແປ້ນ ໃສ່ເຮືອນເນາະ ຫຼັງນັ້ນ ເຮືອນເກົ່າຫັ້ນ. ອໍ ຕໍ່ຈາກລົງໄປຫັ້ນເລີຍບໍ່? ໂດຍ. ບໍ່ ເຮົາໃສ່ແປ້ນຫັ້ນນະ ໃສ່. ຄັນຊິເວົ້າກໍແບບຕໍ່ເຮືອນ ຈາກເຮັດເຮືອນຄົວຫັ້ນແຫຼະເນາະ. ໂດຍ. ໂອ້ຍ ໄດ້ຮອດ 20 30 ແຜ່ນພຸ້ນນີ້ ໃຫຍ່ຊ່ຳນີ້. ໄດ້ບໍ່? ໄດ້ 30 ບໍ່? ນີ້ ຢ້ານບໍ່ຮອດ. ບໍ່ ຄັນໜ້າ 20 ນັ້ນໄດ້ຫຼາຍແຜ່ນຢູ່ລະ ກັບໂຕນັ້ນນຳນີ້ ເຕັມທີ່ນີ້ໄດ້ຢູ່ 20 ແຜ່ນ. ມີລະເບີດເດ້ນີ້. ຮະ ດຽວໆ ແມ່ນຫຍັງນະ? ນີ້ ໂອ້ ມັນຍັງ ສະເກັດລະເບີດບໍ່ນະ? ແມ່ນ ເບິ່ງເບິ່ງ. ໂອ້ ແມ່ນອີ່ຫຼີພີ່ນ້ອງ. ຍັງບໍ່ແຕກນະ. ຍັງບໍ່ທັນໄດ້ແຕກລະຫວານີ້ບໍ່? ແມ່ນ. ນະ ຍັງມີອັນນີ້ຢູ່. ອຸ້ຍ ບໍ່ເອົາ ເອົາໄດ້ນີ້. ຖິ້ມຊະ. ອໍ ອັນຕະລາຍແທ້ນີ້ເນາະ. ໂດຍ. ລາງເທື່ອເຮົາຫຼຸດເຮົາຫຍັງ ລາງເທື່ອມັນຊິບໍ່ມີບໍ່ ແຖວນີ້ນີ້ເນາະ. ຈັກແຫຼະ ບໍ່ຮູ້ແລ້ວລະເບີດ. ຈັກ ໂອ້ ນີ້ເກັບແບບເຫັນໂລດເລີຍນີ້ເນາະ. ໂດຍ. ມັນຢູ່ນີ້ ເຮົາຢຽບໄປ. ໂດຍ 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 ເອົາ ອັນນີ້ດິນນີ້ຮອດພີ້ເນາະ. ໂດຍ. ດິນຮອດພີ້ກໍເລີຍຕັດເອົາ ແລ້ວກໍຊິຜ່າເຮັດເປັນໄມ້ແປ້ນເອົາໄວ້ ຮັດເຮືອນອີກຕ່າງຫາກ ແລ້ວກໍເຮັດພື້ນທີ່ເດືອເນາະ. ໂດຍ ເຮັດພື້ນ. ໂດຍ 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 ໂອ້ ໂອເຄເນາະ. ໄປ ບາດນີ້ໄປເບິ່ງເພິ່ນລະ. ໂອ້ຍ ນີ້ແຫຼະພີ່ນ້ອງເອີຍເນາະ ຕັດໃຫ້ມັນແປນ. ອັນນີ້ແມ່ນຫຍັງຊະນີ້ ຫ້ອງນ້ຳ ໄດ້ແຕ່ທ້ວງເລີຍພີ່ນ້ອງ ສອງສາມເທື່ອ ແຕ່ບໍ່ໄດ້ຍ່າງເຂົ້າມາ. ໂອ້ ເຮົາເຮັດແບບວ່າເຂົາໃຫ້ເຮັດເດ້ ເຮົາກໍເຮັດ ຢ້ານລາວເຂົາຮ້າຍ. ຫ້ອງນ້ຳເຈົ້າເອງບໍ່? ໂດຍ. ເຈົ້າບໍ່ເຮັດອັນນີ້ນະ? ເຈົ້າ ຂ້ອຍນີ້ແຫຼະຂຸດເອງ. ເຈົ້າເປັນຄົນຂຸດແລ້ວເຮັດເອງ? ໂດຍ. ຕົວນີ້ໄດ້ໃຊ້ງານຢູ່ບໍ່ນີ້? ບໍ່ ເຮັດປະໄວ້. ໄດ້ໃຊ້ງານຈັກເທື່ອແລ້ວ? ບໍ່. ເອົ້າ ບໍ່ເຄີຍ. ເອົ້າ ຄືວ່າມີອັນນີ້ຄຸມຢູ່ຊະ? ເຮົາເຮັດ ລາວວ່າໃຫ້ເຮັດ ລາວເຮັດບໍ່ໄດ້ ເຮັດແບບນີ້ລະເຂົາຮ້າຍ ເຂົາວ່າ ລັດຮ້າຍເດ້ ເຂົາຊອຍນະ. ແຕ່ວ່າເຈົ້າຖ່າຍຈັກເທື່ອແລ້ວບໍ່? ບໍ່ ຍັງບໍ່ໄດ້ຖ່າຍ. ຄືວ່າເອົາອັນນີ້ຄອບຢູ່? ເຮັດປະໄວ້. ຢ້ານເຂົາຮ້າຍ ແຕ່ວ່າບໍ່ເອົາ ໂອເຄ ໄມ້ຕົວນີ້ຄອບໄວ້ ຢ້ານເຂົາຮ້າຍ. ບັດນີ້ສະຫຼຸບນີ້ ຖ້າຍົກຕົວຢ່າງນີ້ ຖ້າເຮົາມີງົບມີຫຍັງນີ້ ເຮົາສາມາດຕໍ່ເຕີມຢູ່ນີ້ກໍໄດ້ແມ່ນບໍ່ລະ? ໄດ້ຢູ່. ໄດ້ບໍ່? ໂດຍ. ເພາະວ່າດິນຂອງເຈົ້າຢູ່ນີ້ເນາະ. ໂດຍ. ອັນນ່າ ຄືຫ້ອງນ້ຳກັບຕົວນີ້ນີ້ ອັນນ່າ ທາງ ອັນນ່າ ລັດເພິ່ນຊ່ອຍເນາະ. ໂດຍ. ເພາະວ່າອ້າຍກໍເຫັນຫຼາຍບ້ານຢູ່ເດ້ແບບຊີ້ນະ. ໂດຍ ໂດຍ. ບັດນີ້ນັ້ນ ອັນເຈົ້າກໍໄດ້ບໍ່ໄດ້ໃຊ້ແລ້ວ ມັນຜຸເປື່ອຍເນາະນີ້ນະ. ໂດຍ ແມ່ນ. ດົນແລ້ວ ເຮັດໄປ ເຮົາຂຸດສີ່ຂຸມພຸ້ນນະ ນີ້ກໍເຮົາລະຂຸດ ມີຫີນໃຫຍ່ ບໍ່ໄດ້ລະບ່ອນນີ້ນະ. ອໍ ນີ້ກໍຂຸດແລ້ວ ບ່ອນນັ້ນກໍເຮົາຂຸດຢູ່ ຢູ່ເທິງພຸ້ນກໍຂຸດ ໂດຍ ນີ້ກໍຂຸດ. ໂດຍ ສີ່ຂຸມພຸ້ນ ຂ້າງນັ້ນກໍເຮົາຂຸດ ແຕ່ມີແຕ່ກ້ອນຫີນມັນໃຫຍ່ພຸ້ນນະ ເຈາະເອົາເຫຼັກເຈາະກໍບໍ່ໄດ້ຫັ້ນ. ມັນດິນລານເນາະ. ໂດຍ. ເອົາ ອັນນີ້ກໍຄັນວ່າ ອັນນີ້ເຮົາຂຸດແລ້ວນີ້ ຖ້າວ່າອະນາຄົດ ຖ້າວ່າມີງົບນີ້ ສາມາດຂຶ້ນໂຄງກັບເທພື້ນ ແລ້ວກໍຊື້ເດັດ ເຕີມເລັກນ້ອຍ ກໍໃຊ້ເຮັດຫ້ອງນ້ຳໄດ້ເລີຍເນາະ. ໂດຍ. ຫັນໜ້າຂຶ້ນມາເທິງພີ້ ຫັນໜ້າພີ້ ປຶກ ຫັນໜ້າມາໃສ່ເຮືອນເຈົ້າພີ້ກໍໄດ້. ຫັນໜ້າຝັ່ງນີ້ກໍໄດ້. ເປີດຝັ່ງນີ້ກໍໄດ້. ໂອເຄເນາະ ໄປເນາະ ມາພີ້ກ່ອນ. ອາໂທ້ເນາະ ໄວຢູ່ດີເນາະ 10 ມື້ນີ້ບໍ່ຮອດແລ້ວພີ່ນ້ອງ. ດຽວຊິຖາມທາງພໍ່ຊ່າງລາວກ່ອນສະບັດນີ້ເນາະ ເພາະວ່າອາດຈະໄດ້ສັ່ງອຸປະກອນເອົາມາແລ້ວນີ້. ຈຳໄວ້ແກະຮະ. ບໍ່ມີຂາດເນາະ ມີຫຼາຍໂພດ. ຫຶ? ມື້ວານ ມື້ອື່ນກໍຈຸດລະ ມື້ແລງ ຕອນແລງກໍຈຸດລະ. ເອີຍ ເຮັດຈັ່ງເທື່ອພໍ້ສະໄນອັນຄືກີ້ນີ້ບໍ່ແຮງ. ບໍ່ ບໍ່ມີດອກ. ບໍ່ມີບໍ່? ບໍ່ມີ. ຕ່ຳບໍ່ແຮງແລ້ວເນາະ. ບໍ່ມີ. ຢ້ານເດ້. ຈຸດລະ. ເອົາ ປັດກວາດເນາະ. ໂດຍ. ໄປກໍເຮົາແຕ່ມັນຕ້ອງສະອາດຢູ່ແລ້ວເນາະ. ໂດຍ. ປັດກວາດໃຫ້ມັນສະອາດສະອ້ານ ແລ້ວກໍ ຢູ່ນີ້ລະເຮົາກໍຢາກຂຸດໄວ້ມັນດີໆນະ. ແມ່ນ. ວັນນີ້ຂຸດ ບັດເຮັດແລ້ວແລ້ວຈັ່ງປັບກໍໄດ້. ເຮັດແລ້ວກ່ອນບໍ່? ບໍ່ ບໍ່ແລ້ວກໍໄດ້. ຂຸດປັບເອົາ ປັບໃຫ້ມັນ ໃຫ້ພື້ນສູງຈັກໜ້ອຍ ເພື່ອນ້ຳມັນທະລັກເຂົ້ານະ. ໂອ້ ຂະຫຍັນອີ່ຫຼີເນາະແມ່ຕູ້. ໂພດດີໆ ອັນນີ້ເນາະ. ໂອເຄເນາະ. ເອົາ ພໍອັນນະ ມາພີ້ກ່ອນເຈົ້າບາດນີ້ ດຽວຄຸຍ ແຈ້ງ ຂຸດຄຸຍແລ້ວກໍຊິຖາມກ່ອນບາດນີ້ ກໍຊິເປັນຖາມແລ້ວກໍແມ່ນຈົບເລີຍແຫຼະ. ໄປເຮົາກໍຊິໄດ້ ອັນນ່າ ອັນນີ້ມາ ມັນຄືຊິມືດໆແທ້ເນາະ. ໂອເຄ ອ່ະ ໄດ້ແລ້ວເນາະ ປະມານນີ້ແຫຼະພີ່ນ້ອງ ກໍໄດ້. ພໍຢືນນີ້ກ່ອນກໍໄດ້ເຈົ້າ. ເອົາ ບາດນີ້ພີ່ນ້ອງເນາະ ກໍຖືວ່າເລາະໆລຽມໆ ອັບເດດເບິ່ງນຳກັນ ແລະ ບາດນີ້ໜຶ່ງມາສຳຄັນກໍເຮົາຕ້ອງແຈ້ງບອກທາງຊ່າງ ແລ້ວກໍພູດຄຸຍລາຍລະອຽດນຳກັນອີກຮອບໜຶ່ງບາດນີ້ເນາະ ເພື່ອບໍ່ໃຫ້ໜ້າວຽກງານນີ້ມັນຂັດຂ້ອງ ແລ້ວກໍ ຫຼືວ່າຖ້າວ່າເຮັດໄປແລ້ວ ຢ້ານວ່າມາແກ້ໄຂນີ້ມັນຊິຍາກເນາະພໍ່ເນາະ. ໂດຍ ໂດຍ ແມ່ນ. ມັນຊິລຳບາກເລີຍພີ່ນ້ອງ ເພາະສະນັ້ນເຮົາຕ້ອງພູດຄຸຍ ແລ້ວກໍແຈ້ງບອກທາງພໍ່ເພິ່ນກ່ອນ ຫຼັກໆກໍຄືຫົວໜ້າຄຸມງານ ຫຼືວ່າທາງຊ່າງ ຮັບຮູ້ນຳກັນ ແລ້ວກໍຈັ່ງວຽກງານມັນຈັ່ງບໍ່ຂັດຂ້ອງ ແລ້ວຈັ່ງມັນຈັ່ງໂອເຄເນາະພໍ່ເນາະ. ໂດຍ. ເອົາ ສະຫຼຸບແລ້ວບັດນີ້ເອົາເລີ່ມຕົ້ນເລີຍ ໜ້າຕ່າງເນາະ. ໂດຍ. ໜ້າຕ່າງປະຕູປ່ອງຢ້ຽມ ພີ່ນ້ອງເນາະ ບ້ານເຮົາເອີ້ນ. ແມ່ນ. ສອງບານ ຫຼືວ່າສອງປ່ອງ ແບບນັ້ນແຫຼະ ແບບນັ້ນແຫຼະ ກະ ສອງປ່ອງ ຊິໃຊ້ຢູ່ທາງຂຶ້ນມາພີ້ໜຶ່ງ ໜຶ່ງ ແມ່ນ. ທາງຕາເວັນອອກພີ້ເນາະ. ໂດຍ. ເພາະວ່າເປີດ ເຫັນໄໝ ເຮົາມີໜ້າຕ່າງເປີດມາໃຫ້ແດດມັນສ່ອງເຂົ້າມາຫ້ອງເລີຍເນາະ ພໍໄດ້ມັນຂ້າເຊື້ອຂ້າຫຍັງແດ່ຫັ້ນນະ ໂດຍ ພີ່ນ້ອງເອີຍ. ສອງ ໜຶ່ງ ສອງ ສາມ ສີ່ ເປັນສີ່ປ່ອງ ສີ່ປ່ອງ. ເອົາສີ່ປ່ອງຊະເນາະ. ປ່ອງຢ້ຽມ ປ່ອງຢ້ຽມນີ້ສີ່ປ່ອງ ພີ່ນ້ອງເອີຍ. ສີ່ ໂຕນີ້ເຮົານີ້ບໍ່ໃສ່ໂຕນີ້ເນາະ. ນີ້ປິດເລີຍ ໂຕນີ້ ປິດເລີຍ ເພາະວ່າຢ້ານມັນຝົນສາດໃສ່ແລ້ວ. ໂດຍ. ປິດເລີຍກໍໄດ້ໂຕນີ້ເນາະ. ໄດ້ ໄດ້ ປິດເລີຍ ໄດ້ເລີຍ. ບັດນີ້ວົງຢືນ ວົງຢືນ ວົງຢືນນີ້ໃສ່ ຫ້ອງນອນນີ້ຫ້ອງໜຶ່ງ ແຕ່ມີເປັນສອງອັນ. ເພາະວ່າເຮົາຊິກັ້ນໂຕນັ້ນເນາະ. ແມ່ນໆ. ກັ້ນເຄິ່ງໜຶ່ງຫັ້ນນະພີ່ນ້ອງເອີຍ ເຄິ່ງໜຶ່ງແຫຼະ. ກັ້ນເຄິ່ງໜຶ່ງ. ປະຕູນີ້ເຂົ້າໄປແຈນີ້ກໍໄດ້ ເດີພໍ່ເດີ. ໂດຍໆ. ປະຕູວົງຢືນນີ້ ໝ່ອງນີ້ໝ່ອງປະຕູເສື້ອແດງແລ້ວຢືນຢູ່ນີ້ເດີ ເດີຫຼ້າເດີ. ໂດຍ. ຢ່າໄປໃສ່ພຸ້ນບໍ່ໄດ້ເດ້. ໃສ່ນີ້ແລ້ວເຮົານອນປິ່ນຫົວທາງນີ້ເດ້. ໂດຍ. ແລ້ວກໍເອົາເປັນປະຕູອອກມາທາງນອກກໍໄດ້ເດີພໍ່ເດີ. ໂດຍໆ. ບໍ່ເອົາເຂົ້າໃນກໍຢ່າເດີ. ບັດນີ້ໂຕນີ້ນັ້ນ ໃສ່ເບື້ອງນີ້ບໍ່ ຫຼື ຢູ່ ໃສ່ເບື້ອງນີ້ ຢູ່ແຈສຸດພີ້ກໍໄດ້. ເອີ ໃສ່ແຈສຸດເລີຍ ຕິດກັບເສົາໄປນັ້ນ. ໂດຍ ຢູ່ແຈສຸດພີ້ກໍໄດ້ ເພາະວ່າມັນ ຄອນມັນກໍກວ້າງຢູ່ດອກເນາະ. ກວ້າງຢູ່. ໃຫ້ລາວຍ່າງຂຶ້ນມາໝ່ອງລູກຕິ່ງພີ້ ປະມານຈັກອັນນີ້ແດ່ ຈັ່ງໃດກໍໂຄ້ງເຂົ້າໄປເລີຍນະພີ່ນ້ອງ. ເທົ່າກັບອັນນ່າ ຈັກຊິເວົ້າແນວໃດ ໃສ່ບຸກຢືນນີ້ກໍໄດ້ຢູ່ດອກເນາະ. ໄດ້. ຢືນ ຊິປິດກັ້ນເບິດເລີຍພີ່ນ້ອງເອີຍ ຈະປິດກັ້ນເບິດເລີຍ ແບບວ່າບໍ່ເຮັດ ຈະແຕກຕ່າງຄືເຮືອນທາງບ່າວຕະໂລະແດ່ຈັກໜ້ອຍ ເພາະວ່າຄືຂ້າງໜ້ານີ້ ເຮົາຂຶ້ນມານີ້ຊິໃສ່ໜ້າຕ່າງ ແຕ່ວ່າຈະປິດກັ້ນ ແຕ່ວ່າຊິເຮັດປະຕູໃຫ້ ເອົາຄ້າຍໆວ່າເຮັດ ມັນຊິຍົກຕົວຢ່າງຄືສອງຫ້ອງຫັ້ນແຫຼະເນາະ. ໂດຍ. ແຕ່ວ່າສອງຫ້ອງກະຄື ອັນນ່າ ກ່ອນຊິເຂົ້າມາຫ້ອງນີ້ກະ ມັນຕ້ອງຜ່ານມາຫ້ອງນີ້ກ່ອນຫັ້ນນະເນາະ. ໂດຍ. ກໍຈັ່ງຫ້ອງເປີດເຂົ້າໄປຫັ້ນນະ. ເພາະວ່າເພື່ອຄວາມປອດໄພພີ່ນ້ອງເອີຍ ຄືເຮືອນທາງບ່າວຕະໂລະນີ້ມັນຍັງໂລ່ງເບິດເລີຍແຫຼະພີ່ນ້ອງເອີຍ. ອັນນີ້ນີ້ຊິກັ້ນປິດໃຫ້ລາວເບິດເລີຍ. ໂດຍ. ຈະເຮັດເປັນວົງຢືນນັ້ນສອງ ລັອກກຸນແຈໄວ້ ເຮືອນນ້ອງຫຼ້າ ມັນຫ້ອງນອນນ້ອງຫຼ້ານີ້ກໍລັອກສອງຊັ້ນເລີຍເນາະ. ໂດຍ. ວ່າປະມານນີ້ ແລ້ວກໍໃສ່ມຸມນີ້ແຫຼະ. ເວລາຫຼັບເວລານອນກໍໄຄແນ່ເນາະ ມັນຈັ່ງບໍ່ໂລ່ງບໍ່ຫຍັງນະພີ່ນ້ອງ. ອັນນີ້ເດີ ລາງເທື່ອຜູ້ເຖົ້າຜູ້ຫຍັງນອນ ມັນໂລ່ງໄປເບິດເລີຍ ລະບຽງໂລ່ງ ໂອ້ເນາະ. ອັນນີ້ໄຄແນ່ ເຂົ້າມາຮອດປິດລັອກໄວ້ເລີຍ. ແມ່ນ. ໄປເຮືອນຊານລ້ານແປ້ນ ລັອກກຸນແຈໄວ້ເລີຍ ສະບາຍ. ສະບາຍເນາະ. ໃຊ້ແບບປິດເລີຍ ມີແຕ່ແຄ່ປ່ອຍໂລ່ງກໍຂຶ້ນມາແຕ່ໝ່ອງລະບຽງລູກຕິ່ງແຄ່ນັ້ນກໍພໍ. ເປີດປະຕູເຂົ້າໄປເລີຍ. ແມ່ນ. ເນາະ ເຂົ້າໃຈເນາະພໍ່ເນາະ. ໂດຍໆ. ໂອເຄ ກະດຽວເຮົາຊິໄດ້ລຳລຽງເອົາບານຫຍັງແລ້ວມາສົ່ງເນາະ ໄອ້ວົງກົບຫັ້ນແຫຼະມາມອບໃຫ້ ກັບໂຕນີ້ແຫຼະບາດນີ້ ໄມ້ຝາເຊລາເຮົານີ້ແຫຼະ ມັນ ຝາເຊລານີ້ ປະມານຈັກແຜ່ນ? ເປັນລົມມັນຊື່ບໍ່? ເປັນລົມ ເປັນລົມ ລວມເບິດຫັ້ນແຫຼະເນາະ ມັນກໍຕ້ອງ ລວມເບິດເລີຍ ກໍຕ້ອງໃສ່ເບິດຫັ້ນແຫຼະ. ທັງຝາທັງ ແມ່ນ ໃສ່ປິດເບິດຫັ້ນແຫຼະ ຄອນແຄນແຖວນີ້ແຫຼະ ປິດເບິດເລີຍໂລດແຫຼະ ເຊແພັກລະ ລວມທັງປະຕັກ ແມ່ນ ກັບຫ້ອງນອນຫ້ອງຫຍັງຂ້າງໜ້າຂ້າງຫຍັງແຫຼະ ປິດເບິດເລີຍຫັ້ນແຫຼະ. ໂດຍ ເຂົ້າໃຈໄລ່ປານໃດໄດ໋ນີ້ໄດ ແຕ່ວ່າຄ່າວໆກະດຽວຖາມທາງບໍ່ຈັນກໍໄດ້ພີ່ນ້ອງ ທາງບໍ່ຈັນນີ້ ເພາະວ່າຂະໜາດມັນສ່ຳກັນເດ້. ຄັນວ່ານັ້ນເຮົາຊິຖາມທາງບໍ່ຈັນເບິ່ງແຫຼະ ປະມານຈັກຕັບຈັກແຜ່ນແຫຼະ. ວັນນີ້ເຮົາຊິເພີ່ມໄດ້ສະເດ ເອົາໂຕນີ້ມາໃຫ້ຊະເດີ. ໂດຍໆ. ບໍ່ເປັນຫຍັງ ດຽວພາເຊລານີ້ເຮົາຊິຖາມເອງກໍໄດ້ເດີ ສະໂຕນີ້ເດີພໍ່ເດີ. ໂດຍໆ. ໂອເຄ ບັດນີ້ຫຼັງຄານີ້ເດ້ ສະຊິໄດ້ຂຶ້ນມື້ໃດບັດ? ມຸງກ່ອນ ມື້ອື່ນນີ້ລະ ຄັນວ່າທັນ ມື້ອື່ນ. ຄັນທັນນີ້ມື້ອື່ນເນາະ. ແມ່ນ. ມື້ອື່ນຊ່ວງບ່າຍ ຫຼືວ່າຊ່ວງແລງກໍວ່າກັນໄປເນາະ. ແມ່ນແຫຼະ. ເອົາ ຈັ່ງວ່ານະ ລອງເບິ່ງ ເຮົາກໍຊິພະຍາຍາມເລັ່ງເຕັມທີ່ໄດ້ຢູ່ດອກ ຄັນວ່າບໍ່ໄດ້ກໍຄືບໍ່ໄດ້ເນາະ ໄດ້ກໍຄືໄດ້ ເພາະວ່າເຮົາກໍ ເຮົາວິ່ງຕາມໜ້າງານຢູ່ແລ້ວພີ່ນ້ອງເອີຍ. ພໍ່ກໍເຮັດໃຫ້ມັນໄວໆ ເບິດເຂົ້າກິນແລ້ວ ພໍ່ກໍປານນັ້ນແລ້ວ. ເລັ່ງໆວຽກ ພໍ່ເຮັດພໍແລ້ວໄດ້ເນາະ. ເຮັດມັນແລ້ວໄວ. ຮືອນພວກຊານນີ້ກະ ກາງນີ້ຫິວໝົດແລ້ວ. ແມ່ນຫັ້ນແຫຼະ ຊິເບິດເຂົາ. ບໍ່ ຄັນວ່ານັ້ນກະເບີກກ່ອນກະໄດ້ ເບີກ ຍັງມີຢູ່ ເບີກເງິນກ່ອນກະໄດ້ ແຕ່ຢ້ານວ່າຂັດຂ້ອງຫຍັງຫັ້ນນະ ເບີກເງິນກ່ອນກະໄດ້ ເອົາໄວ້ກ່ອນເນາະ. ເອີ ເອົາໄວ້ກ່ອນ ເບິ່ງວ່າຊິອີກສອງສາມມື້ກ່ອນ. ຄັນວ່າບໍ່ທັນແບບຊື້ເຂົ້າຊື້ນ້ຳກະບອກ ແຈ້ງບອກເຮົາເດີ. ໂດຍ ໂດຍ ໂດຍ. ເບີກກ່ອນກະໄດ້ເນາະຫຼານເນາະ. ໂດຍ ໂດຍ. ເພາະອັນຊ່າງເພິ່ນກະ ເຂົ້າຂາດ ອັນຫຍັງ ເຂົ້າຂາດແລງຂາດໝໍ້ຄືກັນເດ້ພີ່ນ້ອງເອີຍ. ນີ້ມັນເລັ່ງເຮືອນ ຢາກໃຫ້ແລ້ວໄວນີ້ກະຢາກໄດ້ເງິນແລ້ວ ພໍໄດ້ຊື້ເຂົ້າຊື້ນ້ຳກິນຄອບຄົວລາວກະ ແຕ່ລະຄົນນີ້. ຊ່າງກະບໍ່ມີເຂົ້າກິນຄືກັນ. ໜັກຢູ່ພີ່ນ້ອງເອີຍເນາະ. ຊ່າງກະບໍ່ມີເນາະ. ເອີ ໂດຍ ໂດຍ ເອົາ ກະລາຍລະອຽດສັງກະສີເນາະ ດຽວເຈົ້າວັດເຈົ້າຫຍັງ ເຈົ້າຈົດມາໃຫ້ເຮົາ ບອກເຮົາ ດຽວໂທບອກເດີ. ໂດຍ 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 ເອົາແບບງ່າຍໆໂລດເນາະ. ວັດແທກຂ້າງໃນກ່ອນ ຈັ່ງອັນນັ້ນ ວັດແທກແລ້ວກະຄວາມກວ້າງຄວາມຍາວເທົ່າໃດບອກເຮົາເດີ. ໂດຍ ຈັກແຜ່ນເທົ່ານັ້ນເທົ່ານີ້ເນາະ. ໂດຍ. ແລ້ວກະຂອບຂ້າງຂອບຫຍັງຫັ້ນແຫຼະເນາະ ລົບຫຍັງມັນຕ້ອງໃສ່ນຳກັນ. ຮະ? ປະມານນັ້ນແຫຼະພີ່ນ້ອງເນາະ. ກັບບັນໄດກະຈັ່ງວ່າກັນດອກ ມັນອີກຫຼາຍມື້ຢູ່ດອກເນາະ ໂຕນີ້ນີ້. ໂດຍ. ໂຕເດົາບໍ່? ມີແຕ່ວ່ານີ້ແຫຼະ ບາດນີ້ພີ່ນ້ອງກະຊິໄດ້ລຳລຽງວົງກົບປະຕູໜ້າຕ່າງ ເປັນພວກນີ້ແຫຼະບາດນີ້ເນາະ. ໂດຍ. ເອົາ ບາດນີ້ຖາມທາງຜູ້ຢູ່ກ່ອນ ໄມ້ຝາຊະດາມັກສີຫຍັງລະ? ຫຼາຍ ຖາມເບິ່ງ. ມັນຊິມີສີແດງ ແດງນີ້ສອງແດງເດ້. ສອງ ແດງເລືອດໝູເນາະ ແດງເລືອດໝູ ແລ້ວກະແດງແບບແດງເຂັ້ມ. ແມ່ນນະ. ສີຫຍັງເນາະ ຢາກໄດ້. ແລ້ວກະສີເທົາ ສີເທົາ ສີເທົາ. ແຕ່ວ່າສີແບບຄືເຮືອນຜູ້ໃຫຍ່ນີ້ກະສ່ວນຫຼາຍກະຈະເປັນສີ ແຕ່ວ່າສີຍອດນິຍົມດຽວກະສີເລືອດໝູເນາະ. ສີເລືອດໝູ ຫຼືວ່າສີແດງຫັ້ນແຫຼະ ບ້ານເຮົາຮ້ອງເນາະ. ໂດຍ. ຫຼືວ່າສີເທົາກະໄດ້. ລອງເລືອກເບິ່ງເນາະ. ລອງເລືອກເບິ່ງ ຖາມເບິ່ງ. ເລືອກບໍ່ໄດ້ລະ. ຖາມໃຫ້ວ່າສີລະ ອໍ ເນາະ ຈະໄດ້ສີແບບໃດ ເຈົ້າເຫັນຄື? ສີແດງກະໄດ້ນະ. ອັນນ່າ ສີແບບຄືອ້າຍເອົາເບິ່ງໃຫ້ແບບມື້ນັ້ນນະ ສີເທົານະແມ່ນບໍ່? ແມ່ນ. ເອີ ສີເທົາຄືບ່າວຕະໂລະນະພີ່ນ້ອງ. ໂດຍ. ແຕ່ວ່າຖ້າວ່າໃສ່ສີແດງກະງາມ. ໂດຍ. ກະງາມເບິດເນາະ. ງາມ. ໃສ່ແດງ ຂອບວົງກົບຕັດຂາວເນາະ ແລ້ວກະ ໂດຍ ອັນນີ້ທາສີນະພີ່ນ້ອງ ງາມ. ໂດຍ. ງາມຢູ່. ເອົາສີແດງຊະເນາະ. ໂດຍ. ເອົາສີແດງ ແຕ່ວ່າດຽວສັກແຜ່ນຈັກໃດ ດຽວບໍ່ເຊີງຊິຖາມທາງບໍ່ຈັນອີກເທື່ອໜຶ່ງພີ່ນ້ອງ ເພາະວ່າຂະໜາດມັນຄວາມກວ້າງຄວາມຍາວ. ນ້ອງ ນ້ອງໄດ້ມາຫາ 60 ອັນນັ້ນຊຸຍ ເນາະ. ຕະເກແຣ ໂອເຄ ໂອ້ ໄວເນາະພີ່ນ້ອງເນາະ ແລ້ວກໍງາມອີກ ຕະແຍະໄວ້ ຕະແຍະໄວ້. ເອີ ມີຕູ້ຢຽບຫຍັງຫັ້ນນະ? ບໍ່ ຮະ? ຢຽບຕະປູບໍ່? ບໍ່ ລາວວ່າກິນຫຍັງຫວາ ຕີໜຶ່ງ. ເອີ ກັບວ່າເກີບລາວເປັນຄົນລະຂ້າງນະ. ເກີບຄົນລະສີ ຄົນລະຂ້າງອີກ ໄປ ໂອ້ ບໍ່ແມ່ນຄົນລະຂ້າງ ເກີບຄົນລະສີ ແຕ່ວ່າຄົນດຽວຍີ່ຫໍ້ ແລ້ວກໍຂ້າງດຽວອີກ. ໂອ້ຍ ເມື່ອຍເດ. ໃສ່ມັນຊິບໍ່ຍ່າງບ້ຽວບໍ່? ເຈົ້າຍ່າງຕົງຢູ່ບໍ່? ບາງຄົນກໍວ່າຄັນໃສ່ເກີບບ້ຽວກໍຍ່າງບ້ຽວຄືກັນໄດ໋ເນາະ. ໃສ່ຄົນລະແນວເດ້ເກີບ ມັນຄົນລະຢ່າງກັນເນາະ. ເອີ ນະ ພີ່ນ້ອງເອີຍ ເກີບໃສ່ລາວ ຄົນລະຍີ່ຫໍ້ ຄົນລະສີອີກ ແຕ່ວ່າຂ້າງດຽວກັນ. ໂອ້ ເອົາ ຄັກແລ້ວ ຄັກແລ້ວ ພີ່ນ້ອງເອີຍ ໂອ້ຍ ເນາະ. ເນາະ ອ່ະ ບາດນີ້ດຽວ ແລະ ພີ່ນ້ອງເອີຍ ພູດຄຸຍລາຍລະອຽດເຮົາກະນຳກັນກະປະມານນີ້ແຫຼະ ພີ່ນ້ອງເອີຍເນາະ. ປະມານນີ້ ເພາະວ່າ ແຍະເຈ້ຍກະເອົາແຮ ໜ້າຕ່າງນີ້ ແຍະເລີຍ ແຍະກະ ທາງນີ້ນະບໍ່ໃສ່ ພີ່ນ້ອງ ຕາເວັນຕົກນີ້ ຊິໃສ່ໃຫ້ແຕ່ທາງໝ່ອງທາງຂຶ້ນພຸ້ນໜຶ່ງ ແລ້ວກະທາງຂ້າງໜ້າພຸ້ນໜຶ່ງ ສອງ ສາມ ສີ່ ແລ້ວກະວົງຢືນສອງເນາະ. ຂ້າງໜ້າໝ່ອງທາງຂຶ້ນພີ້ນັ້ນ ບໍ່ເຊີງຊິໃສ່ປິດໃຫ້ລາວເລີຍ ພີ່ນ້ອງ ເປັນທາງອອກທາງເຂົ້າ ໃສ່ມີຝາຊະດາປິດເລີຍ. ຈະບໍ່ເຮັດໂລ່ງຄືເຮືອນບ່າວຕະໂລະເນາະ ເພາະວ່າຜູ້ເຖົ້າ ຫຼືວ່າປ້ອງກັນເຄື່ອງຂອງສິ່ງຕ່າງໆ ອະນາຄົດເນາະ ຖ້າວ່າ ອັນນັ້ນກໍກັ້ນຫ້ອງຢູ່ຂ້າງລ່າງນີ້ກໍໄດ້ພີ່ນ້ອງເອີຍ. ນີ້ໃສ່ໄມ້ສີ່ແປດລຽງໆ ເອົາຝາໄມ້ອັດຫຍັງມາຕອກ ກໍສາມາດຢູ່ໄດ້ເນາະພີ່ນ້ອງເນາະ. ຜູ້ເຖົ້າຜູ້ແກ່ບໍ່ຢາກຍ້າຍຂຶ້ນເທິງເຮືອນ ກໍສາມາດຢູ່ໄດ້. ຖ້າວ່າຕໍ່ຫ້ອງຄົວຫ້ອງຫຍັງມາເນາະ ຫຼືວ່າຫຍັງຕ່າງໆນີ້ ຕໍ່ມາພີ້ກໍໄດ້ພີ່ນ້ອງ. ສະບາຍ ຫ້ອງນ້ຳຫ້ອງໃນລາວກໍຕໍ່ເຕີມຕົວນັ້ນກໍໄດ້. ນີ້ນ້ອງເພິ່ນຂຸດຢູ່ຫັ້ນລະ ໄດ້ສະດວກສະບາຍພີ່ນ້ອງເອີຍ. ເອົາຊະເນາະ ມີແຕ່ວ່າປະມານນັ້ນແລ້ວຊະພີ່ນ້ອງເນາະ. ພູດຄຸຍນຳກັນ ແລ້ວມາເຫັນນຳກັນກໍຖືວ່າສວນຈາດ. ເອົາ ມັນແຫ້ງກະຈູດແລ້ວລະເດີ. ໂດຍ. ມັນຈູດແລ້ວໃຫ້ມັນແຫ້ງ ມັນກວມມັນກ່ອຍຫັ້ນແຫຼະເນາະ. ຮັກສາໝົດແລ້ວກໍຊິຈູດ. ຮັກສາໃຫ້ມັນທຳຄວາມສະອາດນະເນາະ. ໂດຍ. ເອົາຊະພີ່ນ້ອງເນາະ ມີແຕ່ວ່າມື້ນີ້ເຮົາມາພູດມາຄຸຍ ແລ້ວກໍມາຊີ້ແຈງ ແລ້ວກໍແຈ້ງບອກທາງຊ່າງນຳກັນອີກເນາະ. ມີແຕ່ວ່າຕິດຕາມຕໍ່ໄປກໍເລື່ອງມອບເປັນຕ່າງໆແລ້ວບາດນີ້ພີ່ນ້ອງເນາະ. ເອົາ ມີແຕ່ວ່າມື້ອື່ນອ້າຍຊິເຂົ້າມາໃໝ່ເດີ. ໂດຍ. ອາດຈະໄດ້ແກ່ໃນລົດບໍ່ຊຽງນີ້ແຫຼະ ມາພີ່ນ້ອງ ເປັນວົງກົບນີ້ແຫຼະ ຫຼັກໆເນາະ. ໂດຍ. ຈັ່ງວ່າກັນເນາະ. ເອົາ ມື້ນີ້ກໍມອບໜ້າທີ່ແຫຼະ ເພິ່ນຊ່ອຍເບິ່ງນຳກັນນີ້ລະເດີ. ໂດຍ ໂດຍ. ເຮືອນຊານລານແປ້ນ ອັນນີ້ກໍເຮືອນເຮົາ ແລ້ວເຮົາອັນໃດທີ່ມັນບໍ່ດີບໍ່ງາມ ເຈົ້າສາມາດບອກຊ່າງເພິ່ນນຳເດີ. ໂດຍ. ເພາະວ່າເຈົ້າຢູ່ ບາງເທື່ອອ້າຍບໍ່ເຂົ້າມາ ເຈົ້າຄິດວ່າມັນ ໂອ້ ຊ່າງ ມັນ ໂຕນີ້ມັນບໍ່ດີເດ້ ແກ້ໄຂໃຫ້ເຮົາແດ່ເດີ ເຈົ້າກໍບອກເພິ່ນເດີ. ໂດຍ. ຫຼືວ່າເພິ່ນເຮັດງາມແລ້ວ ເຮົາກໍມັນບໍ່ຕິບໍ່ຫຍັງເພິ່ນເນາະ. ໂດຍ. ເນາະ ເອົາຊະເນາະ ໄປ ລ່ຳລາກ່ອນບາດນີ້ເຮົາ ໂດຍ ເນາະ. ເອົາ ລາທາງພໍ່ແມ່ພີ່ນ້ອງກ່ອນ ສະບາຍດີເພິ່ນກ່ອນ. ສະບາຍດີເດີພໍ່ແມ່ພີ່ນ້ອງ. ຍັງຢາກອາຍຢູ່ເນາະ. ບໍ່ ລະວ່າເຮົາເວົ້າບໍ່ຖະໜັດ. ເວົ້າຖະໜັດ ບໍ່ຖະໜັດ. ຍັງບໍ່ທັນໄດ້ແຕ່ງງານຢູ່ເນາະ. ໂດຍ. ຍັງບໍ່ທັນໄດ້ຜູກຄໍຕໍ່ແຂນຢູ່ພີ່ນ້ອງເອີຍ. ໂດຍ. ແຕ່ວ່າໄດ້ລູກໜຶ່ງແລ້ວ. ໂດຍ. ຍັງຊິຜູກຢູ່ບໍ່ແຂນກະ? ເຂົາໃຫ້ຜູກແລ້ວ ແຕ່ວ່າປີໜ້າ. ປີໜ້າບໍ່? ໄດ້ເງິນກະມາແຕ່ງ. ຄ່າດອງເທົ່າໃດນະ? 4 ລ້ານ. ຄ່າດອງທາງເມຍ. ເຮົາໃຫ້ແລ້ວ 5 ລ້ານ. ເຈົ້າຍື່ນໃຫ້ແລ້ວ 5 ລ້ານ. ໂດຍ. ບັດນີ້ຍັງເທົ່າໃດບາດນີ້? 4 ລ້ານ 7 ປະມານນັ້ນແຫຼະ. 4 ລ້ານ 7. ໂດຍ. ບັດນີ້ມີຫຍັງແດ່ ມີແນວຢູ່ແນວກິນນະ? ໄກ່ ແລ້ວກະໝູ ແບ້ ສ່ຳນັ້ນແຫຼະ. ໄກ່ຈັກໂຕລະ? ໝູຈັກໂຕ? ໄກ່ປະມານ 12 ໂຕ. ໄກ່ 12 ໂຕ. ໝູປະມານສາມໂຕ. ໝູສາມໂຕ. ໂດຍ. ບັດນີ້ ແບ້ໂຕໜຶ່ງ. ແບ້ໂຕໜຶ່ງ. ໂດຍ. ງົວບໍ່ໄດ້ມີບໍ່? ບໍ່. ອັນນີ້ຄືສິ່ງທີ່ຍັງຕົກຄ້າງຍັງລໍຢູ່ເດ້ນີ້ເນາະ. ໂດຍ. ແມ່ນຕູ້ແລ້ວນີ້ເນາະ ລູກຊາຍ. ແຕ່ວ່າປີໜ້າເນາະ ຄາດວ່າ ໂດຍ ຜູກແຂນເນາະ. ໂດຍ ຄັນວ່າມີເງິນກໍປີໜ້າແຫຼະ. ເອົາໃຫ້ມາແຕ່ງ. ກໍບໍ່ແພງປານໃດເນາະ ຄ່າດອງ. ໂດຍ. ພີ່ນ້ອງ ເພາະວ່າບ້ານນີ້ສ່ວນຫຼາຍຢູ່ທາງເທິງພີ້ ເຂົາເຈົ້າບໍ່ມີທອງເນາະ. ໂດຍ. ບໍ່ມີທອງມີຫຍັງນະພີ່ນ້ອງ. ຄັນຄືລາວເຮົານີ້ 10 ບາດ 20 ບາດ ວ້າຍ ຍັງມັກເພິ່ນແຫຼະພີ່ນ້ອງເອີຍ ບານລວມໆລົງແຫຼະ. ຄັນວ່າແຕ່ງເມຍກັບສາວຫຍັງເຊັ່ນນີ້ ເອີຍ ມັກຂະໜາດແລ້ວ ເວົ້າເລື່ອງທອງນີ້. ໃຫ້ໄດ້ເທິງພີ້ແຫຼະ ບໍ່ຄ່ອຍມີເນາະພີ່ນ້ອງເນາະ. ໂດຍ. ເອົາລະເນາະ ກະນີ້ແຫຼະພີ່ນ້ອງເອີຍ ວ່າຈັ່ງຄຸຍນຳກັນ ຮັກແພງເບິ່ງແຍງກັນ. ໂດຍ. ປະຄັບປະຄອງກັນໄປເນາະ. ໂດຍ. ພໍ່ກັບແມ່ກະອາຍຸກະຫຼາຍເດ້ເນາະ ລາວກະຢູ່ໄວຊະລາເດ້ເນາະ. ໂດຍ. ມີແຕ່ຮັກສາດູແລລາວ ເຮົາກະຢູ່ກັບລູກກັບເມຍກະເບິ່ງແຍງ. ໂດຍ. ດູແລເພິ່ນຫຼາເດີ. ໂດຍ. ເອົາລະໄປ ບັດນີ້ເດີນທາງກ່ອນ ບັດນີ້ພີ່ນ້ອງ ມື້ອື່ນດຽວອ້າຍເຂົ້າມາໃໝ່ເດີ. ໂດຍ. ດຽວຊິຊື້ອັນນ່າວົງກົບເຂົ້າມາ ແລ້ວແກ່ມາໃສ່ລົດອ້າຍ ແລ້ວກໍຈັ່ງຈົມນຳກັນເນາະ. ໂດຍ. ໄປ ຫັ້ນລະພີ່ນ້ອງເອີຍ. ໃສ່ໄດ້ຢູ່ບໍ່ເກີບເຈົ້າ? ໃສ່ເບິ່ງຫາ ວ່າຊັ້ນ. ຮະ? ໂອ້ ຕີນບາດເຈັບແຫຼະ. ນີ້ພີ່ນ້ອງເອີຍ ໃສ່ຄົນລະຂ້າງກໍຈະເຈັບແລ້ວເນາະ. ໂອ້ຍ ເນາະ ເອົາ ແມ່ນຫຍັງຊະນີ້? ເຂົາດັກປາ. ອັນລັກປາບໍ່ນີ້ນະ? ໄຊເນາະ ຄັນຊິເວົ້າກັນເນາະ. ໄຊ ໃສ່ປູໃສ່ປາ. ພໍ່ເຮັດປະໄວ້ເນາະ ລັກປາ. ພາສາຄົນເຜົ່າ. ຄັນວ່າໄປໃສ່ນີ້ກໍໄດ້ຢູ່ເນາະ. ໂດຍ. ແກ້ໄຂຈັກໜ່ອຍ ແຕ່ວ່າລາວບໍ່ໄດ້ແລ້ວ ອັນຮ່າງກາຍກໍບໍ່ໄຫວແລ້ວເນາະ. ໂດຍ. ໄປຫັ້ນແຫຼະເນາະ. ໂອ້ ແດດແທ້ນີ້ເນາະ. ອັນນ່າ ຄັນມີແພວັດຍັງວ່າເອົາຂຶ້ນໄປມຸງອີກເນາະ. ໂດຍ. ໄປມັດເທິງນະ ແລ້ວກໍເອົາແປ້ນເອົາຂຶ້ນມາລຽງໆໄວ້ຫຼາຍໆ ແລ້ວກໍພໍໄດ້ໄຕ່ງອຍໄດ້ນະ ມັນຈັ່ງສະບາຍຊຸມເຈົ້າ. ມາແຕ່ໃສນະ ກີ້ນີ້ຄືບໍ່ເຫັນ? ບໍ່? ໂອ້ຍ ລາດຕະເວນນະນີ້ເນາະ. ເປັນຂອງຄັກ ເພິ່ນກໍລີບເຂົ້າປ່າໂລດເນາະ. ອອກມາແຕ່ປ່າບໍ່? ໂອ້ ເອົາ ເຂົ້າມາຮົ່ມກ່ອນ. ເອົາບໍ່ຮົ່ມ. ເອົາແຫຼະ ນັ່ງຢູ່ແລ້ວ ເຮົາບອກໃຫ້ເຈົ້ານັ່ງຮົ່ມ ຈັ່ງຮ້ອນແດດຫັ້ນນະ. ນັ່ງຢູ່ນີ້ບໍ່? ໂດຍ ພໍນັ່ງຫັ້ນແຫຼະ. ເອົາ ກະຫັ້ນແຫຼະພີ່ນ້ອງເນາະ ເປັນໄມ້ເປັນຫຍັງກະຄ່ອຍຈັບໃສ່ເບິ່ງ ອັນໃດຂາດຈັກເສັ້ນເທົ່າໃດ ກະຈັ່ງວ່າຈັ່ງຄຸຍນຳກັນ. ໄປເນາະ ບາດນີ້ກະຂໍໂຕເດີນທາງກ່ອນ ມື້ອື່ນມາພໍ້ກັນພີ່ນ້ອງເນາະ. ດຽວຊິໄດ້ຊື້ເປັນຫຍັງຕ່າງໆ ແຫຼະພີ່ນ້ອງ ເປັນວົງກົບ ເປັນໄມ້ ລູກຕອກລູກຕິ່ງເນາະ. ລູກຕິ່ງເຮົານີ້ປະມານຈັກມັດພໍ່? ລູກຕິ່ງນີ້ເຈົ້າໄລ່ເບິ່ງ ປະມານເຮັດສີຖີ່ໆ ແດ່ຈັກໜ້ອຍກໍໄດ້ ໃຫ້ມັນຮອດບັນໄດພີ້ ໄດ້ບໍ່ ສາມສີ່ມັດ? ເອົາສີ່ມັດເນາະ ເພາະວ່າມັດໜຶ່ງມັນມີ 10 ໂຕ. ພໍລົງມາຮອດບັນໄດກັບແມ່ໂຕໜຶ່ງເນາະ. ແມ່ໂຕໜຶ່ງເນາະ. ໂດຍ ເພື່ອເຮົາຊິໄດ້ຊື້ມາທີດຽວເລີຍນະ. ເນາະ ເອົາ ໂອເຄຊະພີ່ນ້ອງເນາະ. ໂອ້ ຖືວ່າເຮົາຖາມນຳກັນລາຍລະອຽດແລ້ວພີ່ນ້ອງເນາະ. ເອົາວ່າກັນບາດນີ້ພີ່ນ້ອງເນາະ. ໄປກັບກ່ອນເດີປະຕູເດີ ເຮົາກັບກ່ອນ ດຽວເຮົາມາໃໝ່ເດີ. ພີ່ນ້ອງເນາະ ລ່ຳລວຍນຳກັນເບິດສູ່ຄູ່ສູ່ຄົນເນາະ ທັງຜູ້ໃຫ້ ທັງຜູ້ຮັບ ທັງຜູ້ເບິ່ງຜູ້ແຍງ. ຂອບມຸກຂອບໃຈທາງພໍ່ລຸງ FC ເຮົານຳກັນເບິດສູ່ຄູ່ສູ່ຄົນເນາະ ທີ່ຕິດຕາມຜົນງານ ແລະກະເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເນາະ ກໍຄືໜ້າທີ່ວຽກງານເຮົາຕ້ອງຮັບຜິດຊອບພີ່ນ້ອງ ເພິ່ນມອບໝາຍມອບງານໃຫ້ ແລ້ວກໍເຮົາກໍຕ້ອງເບິ່ງ. ແຕ່ວ່າໃນວຽກງານໂຕນີ້ນີ້ຄືທາງບໍ່ລີເນາະພີ່ນ້ອງ ມອບໝາຍໃຫ້ທາງບໍ່ຊຽງ ແລ້ວກໍບໍ່ຊຽງກໍຕ້ອງຮັບຜິດຊອບຕໍ່ເນາະ. ແຕ່ວ່າຄ່າໃຊ້ຈ່າຍການເງິນການຫຍັງນີ້ທາງບໍ່ລີຮັບຜິດຊອບ ຄືບໍ່ຊຽງຈ່າຍແລ້ວກໍໂອນຕໍ່ ຈ່າຍໂອນຕໍ່ ຈ່າຍໂອນຕໍ່ ສົ່ງຕໍ່ນະພີ່ນ້ອງເນາະ ປະມານນີ້ເນາະ. ອັນນີ້ຢູ່ແນວກິນກະຊ່ອຍກັນໄປເນາະພີ່ນ້ອງເນາະ ເປັນນ້ຳເປັນໃນ ຄ່າເອັມບອກເອັມຮ້ອຍ ຄ່າສ້າງກັນນີ້ແຫຼະພີ່ນ້ອງເນາະ ດຶງກັນໄປຈົນແລ້ວຈົນທົ່ວພຸ້ນແຫຼະພີ່ນ້ອງເອີຍເນາະ. ໄປເນາະ ບາຍບາຍພີ່ນ້ອງເນາະ ພົບເຈີກັນມື້ອື່ນເຂົ້າມາໃໝ່ພີ່ນ້ອງເອີຍ ບາຍບາຍເດີພີ່ນ້ອງເດີເນາະ ແດດແຮງ.